ຕັ້ງແຕ່ນີ້ຕໍ່ໄປອາລິສາຈະບໍ່ໄດ້ໃຊ້ໂທລະສັບຖ່າຍຄລິບແລ້ວເນາະທຸກຄົນ. ສະບາຍດີ ສະບາຍດີທຸກຄົນ ແລະ ຕອນນີ້ກໍຢູ່ກັບຊ່ອງອາລິສາສາວນ້ອຍວຽງຈັນນະທຸກຄົນ. ຫຼາຍໆຄົນເນາະ ກໍອາດຈະເຄີຍເຫັນຄລິບຜ່ານມາທີ່ອາລິສາໄດ້ອັບລົງໄປເນາະ ຕັ້ງແຕ່ອາທິດກ່ອນນີ້ ກໍຄືແບບອາດຈະເຫັນວ່າກ້ອງຂອງເຮົາໄດ້ປ່ຽນໄປແລ້ວນະທຸກຄົນ ເພາະວ່າອາລິສາມີຫຍັງຈະມາບອກເນາະທຸກຄົນ ເພາະວ່າຕັ້ງແຕ່ນີ້ຕໍ່ໄປອາລິສາຈະບໍ່ໄດ້ໃຊ້ໂທລະສັບຖ່າຍຄລິບແລ້ວເນາະທຸກຄົນ. ເປັນຫຍັງຄືບໍ່ໄດ້ຖ່າຍຄລິບ ເປັນຫຍັງຄືບໍ່ໄດ້ໃຊ້ໂທລະສັບເນາະ ເພາະວ່າອາລິສາຊື້ກ້ອງໃໝ່ ເປັນກ້ອງໂຕແລກໃນຊີວິດທີ່ແບບໃຊ້ເງິນທີ່ຕົວເອງເຮັດມາ ຢູທູບເນາະທຸກຄົນ ແລ້ວກໍເປັນລາງວັນໃຫ້ກັບຕົວເອງນຳ. ນີ້ເຮົາຊື້ເປັນກ້ອງ DJI ເນາະທຸກຄົນ. ນີ້ກໍຄືຕັ້ງແຕ່ເຮັດຢູທູບມາເນາະ ອາລິສາກໍໄດ້ໃຊ້ແຕ່ໂທລະສັບຖ່າຍວິດີໂອ ແລ້ວກໍຕັດຄລິບ ລົງຄລິບ. ແຕ່ວ່າຕັ້ງແຕ່ນີ້ຕໍ່ໄປເນາະທຸກຄົນ ອາລິສາຈະປ່ຽນຈາກໂທລະສັບກັບມາເປັນກ້ອງໂຕນີ້ເນາະທຸກຄົນ. ກໍຄືໜຶ່ງໃນນີ້ນີ້ກໍຈະມີເງິນສ່ວນໜຶ່ງກໍຈະເປັນເງິນຂອງອາລິສາເອງທີ່ເກັບໄວ້ເນາະທຸກຄົນ. ກໍຄືຈະເປັນເງິນທີ່ຂາຍເຄື່ອງອອນລາຍແດ່ ແລ້ວກໍເງິນເກັບ ແລ້ວກໍມີເງິນເດືອນຢູທູບທີ່ເຮົາສ້າງມາແຕ່ລະເດືອນ ແຕ່ລະເດືອນແດ່ທຸກຄົນ. ແລ້ວກໍອາລິສາກໍໄດ້ເກັບເປັນເງິນໂຕນີ້ ແລ້ວກໍອີກສ່ວນໜຶ່ງນະທຸກຄົນ ກໍຈະເປັນເງິນຂອງ FC ທີ່ສົ່ງມາໃຫ້ ແລ້ວກໍ FC ທີ່ຊັບພອດອາລິສາເນາະ ເພິ່ນບອກວ່າ ເອົາມາຊ່ວຍອາລິສາຊື້ກ້ອງເດີ. ອາລິສາກໍຊິຂໍຂອບໃຈຫຼາຍໆເດີທຸກຄົນທີ່ໃຫ້ການສະໜັບສະໜູນ ຕັ້ງແຕ່ຄົນເບິ່ງຈົນເຖິງຄົນທີ່ໃຫ້ກຳລັງໃຈເປັນການໂອນເງິນມາໃຫ້ອາລິສາ. ຄັນບໍ່ມີ FC ເນາະ ກໍຈະບໍ່ມີກ້ອງໂຕນີ້ຄືກັນ. ອາລິສາກໍຕ້ອງຂໍຂອບໃຈທຸກຄົນຫຼາຍໆ ແລ້ວກໍໂດຍສະເພາະພີ່ປອກເນາະ ທີ່ຕິດຕາມອາລິສາ ແລ້ວກະຊ່ວຍແຊັດມາ ແລ້ວກະທັກມາຫານ້ອງອາລິສາ ແລ້ວກໍບອກວ່າ ພີ່ຢາກຊ່ວຍນ້ອງອາລິສາຊື້ກ້ອງ ເພາະວ່າເຫັນອາລິສາບອກວ່າຈະຊື້ກ້ອງແມ່ນບໍ່? ອາລິສາກໍວ່າ ແລ້ວອາລິສາຈະຊື້ກ້ອງ ລະໃນມື້ນີ້ນ້ອງອາລິສາກໍໄດ້ມາແລ້ວເນາະທຸກຄົນ ເປັນກ້ອງ DJI Pocket Osmo Pocket 3. ດຽວມື້ນີ້ເຮົາຈະມາຣີວິວໃຫ້ FC ເບິ່ງເນາະ ເພາະວ່າທີ່ຜ່ານມາອາລິສາລົງຄລິບນີ້ຍັງບໍ່ໄດ້ບອກວ່າຕົວເອງຊື້ກ້ອງເນາະ ກໍແຄ່ໂພສຖ່າຍໄປ ແຕ່ວ່າຍັງບໍ່ໄດ້ມາຣີວິວໃຫ້ຈິງຈັງເນາະ. ແຕ່ວ່າມື້ທີ່ໄປຊື້ກ້ອງນີ້ກໍຖ່າຍຄລິບເກັບໄວ້ຢູ່ ດຽວອາລິສາຈະເປີດຂຶ້ນໃຫ້ເບິ່ງ. ເຮົາຊື້ຢູ່ທີ່ລາວແຫຼະທຸກຄົນ ຊື້ຢູ່ທີ່ຫ້າງຢູ່ໃນລາວນີ້ແຫຼະ ຢູ່ແຖວວຽງຈັນເຊັນເຕີເນາະ ຫຼືວ່າພາກຊັນນັ້ນເອງ. ນີ້ ໜ້າຕາຂອງກ້ອງກໍຈະເປັນປະມານນີ້. ຫຼາຍໆຄົນອາດຈະເຄີຍເຫັນແບບຢູທູບເບີ ອິນຟູເພິ່ນໃຊ້ເນາະ ກໍຄືອາລິສາກໍເຫັນ ກະນັບຕັ້ງແຕ່ເອື້ອຍລິນດາແຫຼະທຸກຄົນ ເຫັນລາວໃຊ້ ແລ້ວອາລິສາກໍເລີຍແບບຢາກໄດ້ນະທຸກຄົນ. ນີ້ ເພາະວ່າພາບມັນງາມ ພາບມັນງາມ ແລ້ວກະຮູ້ສຶກວ່າມັນກະຄືແບບໜ້ານຽນ ອີ່ຫຍັງໃຫ້ເຮົາໄດ້ງາມ ແບບເວລາຖ່າຍອີ່ຫຍັງຊີ້ນະ ແລ້ວກະເບິ່ງຄືແບບສະໝູດ. ແມ່ນ ນີ້ ແລ້ວເຮົາກໍໄດ້ມາພ້ອມເນາະ ແລ້ວມັນກໍຈະແຖມໄມມາໃຫ້ໂຕໜຶ່ງ ໄມໂຕໜຶ່ງ ແລ້ວກໍຈະມີອັນຈັບກັບກ້ອນແບັດເນາະ. ອັນນີ້ໜ້າຈະເປັນອັນຈັບເວລາເຮົາໃຊ້ແບບຈັ່ງຊີ້ ນີ້ ແປັບໜຶ່ງນະ. ນີ້ນະທຸກຄົນ ເວລາເຮົາຈັບແບບນີ້ ແບບໂດຍທີ່ບໍ່ຕ້ອງຈັບອັນນີ້ກໍໄດ້ ຫຼືວ່າແລ້ວແຕ່ເນາະ ແລ້ວແຕ່ຄວາມສະດວກ. ອັນນີ້ຄືມັນກະພົກພາງ່າຍນະທຸກຄົນ ບໍ່ໃຫຍ່ຫຼາຍ. ມັນເປັນແບບວ່າພໍດີມືຈັບຈັ່ງຊີ້ຖ່າຍ. ໄດ້ເຫັນຕັ້ງແຕ່ພີ່ອັນເນ່ແລ້ວ ແລ້ວກະມີເອື້ອຍລິນດາ ແລ້ວກະອິນຟູຫຼາຍໆຄົນເນາະ ເຂົາເຈົ້າໃຊ້ ແລ້ວກະເຮົາກະເຫັນເຂົາເຈົ້າຣີວິວ ເຮົາກະເລີຍຕິດຕາມ ແລ້ວກະເບິ່ງຣີວິວຫຼາຍເລີຍທຸກຄົນ ແລ້ວກະຢາກໄດ້ ນີ້ເຮົາກະໄດ້ມາແລ້ວ. ດຽວແປັບໜຶ່ງນະ ແລ້ວກະໂຕນີ້ກະຈະເປັນແບັດສຳຮອງເນາະ ເວລາແບັດໝົດ ກະຈະໃຊ້ອັນນີ້ສາກ ມັນກະຈະສາກໃຫ້ເຮົາ ແຕ່ວ່າອັນນີ້ລິສາສາກເຕັມແລ້ວ. ແລ້ວອີກຢ່າງໜຶ່ງນະທຸກຄົນ ມັນກະຈະແຖມເປັນຂາຕັ້ງໃຫ້ແບບນີ້ ເວລາເຮົາແບບຊິຕັ້ງຖ່າຍຄລິບຊີ້ນະ ມັນກະຊິມີໃຫ້ ນີ້ນະທຸກຄົນ ຂາຕັ້ງ ດຽວລິສາຈະເຮັດໃຫ້ເບິ່ງ. ຄືມັນຕ້ອງສຽບກັບອັນນີ້ກ່ອນ ໝູນຊີ້ ນີ້ ແລ້ວເຮົາກະຕັ້ງໄດ້ງ່າຍໆ ນີ້ທຸກຄົນ ຕັ້ງແລ້ວ. ແລ້ວກະຈະມີພວກສາຍຊາດ ຊາດໂທລະສັບ ເອີຍ ເວົ້າຜິດ ຊາດກ້ອງ ເປັນຂອງ Type C ເນາະ ເປັນສາຍ Type C ແລ້ວກະຈະມີເລນ ເລນອາດຈະເປັນແບບວ່າມຸມກວ້າງ ທີ່ຈິງອັນນີ້ມັນກະກວ້າງຢູ່ ແລ້ວກະຄັນໃສ່ໂຕນີ້ຕື່ມອີກ ມັນກະຊິກວ້າງໄປອີກເນາະ ເພີ່ມຂຶ້ນໄປ. ແລ້ວກະເຮົາກະໄດ້ຊື້ເມມໂມຣີກາດໃສ່ອີກໜຶ່ງ ກະປະມານນີ້ລະທຸກຄົນ. ແລ້ວກະຊິມີໄມ ນີ້ ອັນນີ້ກະຄືສິ່ງທີ່ເຮົາໄດ້ມານັ້ນເອງ. ດຽວເຮົາຈະມາເປີດໃຫ້ທຸກຄົນເບິ່ງເນາະ ເວລາໃຊ້ງານ ຈະໃຊ້ງານແນວໃດ. ລິສາມັກບ່ອນທີ່ແບບມັນເປີດຈັ່ງຊີ້ ງ່າຍມາກ ເຫັນບໍ່? ມັນກະຊິຂຶ້ນມາເລີຍໃຫ້ເຮົາເຫັນແບບນີ້ ນີ້ ກ້ອງມັນກະຈະໝູນໄປຂ້າງຫຼັງອັດຕະໂນມັດ. ທຸກຄົນ ແລ້ວຄືພາບມັນນະຊັດແຮງນີ້ ເວລາປິ່ນກ້ອງໜ້າກະຊິເປັນແບບນີ້ ມັນກະຊິປິ່ນມາໃຫ້. ດຽວອັນນີ້ຂໍອະນຸຍາດຖອດກ່ອນ ລິສາຂໍຖອດກ່ອນ. ເວລາຖ່າຍກະຊິເປັນແບບນີ້ເນາະ ຈັບແບບນີ້ໃຫ້ເຫັນເລີຍ. ດຽວ ແລ້ວມັນກະຈະມີແບບວ່າໂໝດຕິດຕາມໃບໜ້າທີ່ແບບໂຟກັສໜ້າເນາະທຸກຄົນ ເວລາເຮົາຊິຖ່າຍໜ້າໂຕເອງຊີ້ນະ. ດຽວນະ ເພາະວ່າອັນນີ້ກະຄືເຮົາແບບຊື້ມາ ແຕ່ວ່າຍັງແບບ ຖ້າຖາມວ່າແບບໃຊ້ໄດ້ເປັນ 100% ບໍ່ ກະຖືວ່າຍັງເນາະທຸກຄົນ ຍັງແບບ ຍັງພໍຫຼິ້ນປູໆປາໆ ພໍຍັງຖ່າຍໄດ້ຢູ່. ຫຼືວ່າເຮົາຈະເຮັດເປັນແນວຕັ້ງກະໄດ້ເນາະ. ນີ້ ກົດນີ້ ນີ້ທຸກຄົນ ເປັນປະມານນີ້. ດຽວລິສາຈະຖ່າຍໃຫ້ເບິ່ງເນາະ ອັນນີ້ຈະຖ່າຍເປັນກ້ອງໜ້າເດີ. ນີ້ ອັນນີ້ຈະເປັນແນວຕັ້ງເນາະທຸກຄົນ. ແລ້ວເຮົາກະເລື່ອນໄດ້ແບບອ້ອມຂ້າງ ມັນກະຊິໝູນໃຫ້ເຮົາແບບນີ້ ເຮົາກະຊິເຫັນດ້ານຂ້າງນີ້. ແຕ່ວ່າການໝູນຂອງມັນຈະແບບບໍ່ໄດ້ແບບໄວລວດເລັວເນາະ ມັນກະຈະເປັນແບບຄ່ອຍໆແບບນີ້. ນີ້ ກະເຫັນບໍລິເວນອ້ອມໆ ລອບໆ ນີ້ເນາະ. ທຸກຄົນຈະເຫັນເລີຍວ່າສີກ້ອງໂຕນີ້ກັບກ້ອງໂທລະສັບທີ່ຖ່າຍຢູ່ເນາະ ມັນແຕກຕ່າງກັນ. ມັນກະຈະມີຄວາມໜ້າຂາວໃສຂຶ້ນ ແລ້ວກະພາບມັນແບບໂອເຄອະທຸກຄົນ. ສຳລັບອາລິສາຄິດວ່າພໍດີ ແລ້ວກະເໝາະກັບແບບການຣີວິວໂນ່ນນີ້ນັ້ນນຳ ກະຖືວ່າໂອເຄຢູ່ໄດ໋ທຸກຄົນ. ດຽວເຮົາຈະມາຖ່າຍເປັນໂລງນອນເນາະ ບາດນີ້. ໂລງນອນເຮົາກະປ່ຽນແບບນີ້ ນີ້ ມັນກະຈະເປັນແນວນອນໃຫ້ເຮົາ. ກົດແລ້ວນະ. ສະບາຍດີ ສະບາຍດີທຸກຄົນ ຕອນນີ້ຢູ່ກັບຊ່ອງອາລິສາສາວນ້ອຍວຽງຈັນ ນີ້ເນາະ. ນີ້ກະເປັນບັນຍາກາດຂ້າງໆ ອ້ອມໆ ຂອງເຮືອນເຮົາ. ມັນກະຈະຊູມໄດ້ ກ້ອງໜ້າຊູມໄດ້ ກ້ອງຫຼັງກະຊູມໄດ້ຄືກັນ. ດຽວເຮົາຈະມາເປີດເປັນກ້ອງຫຼັງ. ນີ້ ອັນນີ້ກະຄືເຮົາກຳລັງອັດໃນໂທລະສັບເນາະ. ນີ້ ແບບນີ້ ຊູມເຂົ້າໄປເລີຍ. ເນຍທຸກຄົນ ປະມານນີ້. ສວຍເດ້ ລິສາຄິດວ່າແບບກໍໂອເຄ ຄຸ້ມຢູ່. ລາຄານີ້ລິສາໄດ້ມາຢູ່ທີ່ 21,900 ບາດ. ມັນກໍລາຄາດຽວກັນກັບທີ່ໄທເນາະ ລິສາເຊັກແລ້ວ ຢູ່ໄທກໍລາຄານີ້ແຫຼະ. ມັນເພາະວ່າເຮົາຊື້ຈາກທີ່ມັນແບບເປັນຕົວແທນຂອງ DJI ຢູ່ທີ່ລາວເນາະ ມັນກໍຈະມີຕົວແທນເປັນຂອງລາວ ແຕ່ວ່າເພິ່ນກໍສັ່ງມາຈາກຝັ່ງໄທຄືກັນ. ກວ່າລິສາຈະໄດ້ມານີ້ກະ ລິສາຄິດໄວ້ຕັ້ງແຕ່ຕອນໄປໄທນຳບ່າວເອເນາະ ໄປອຸດອນ ໄປ ແລ້ວກະຄິດວ່າ ຊິກັບໄປ ຖ້າເງິນເດືອນອອກຈັກອີກ 1 ເດືອນ 2 ເດືອນ ແລ້ວກະຊິນັ້ນ ຊື້. ພໍດີມີ FC ທັກມາ ແລ້ວກະບອກວ່າຈະຊ່ວຍ 4,000 ອີກ. ພໍດີອາລິສາກະ ໂອເຄ ມັນກະໃກ້ຊິຮອດແລ້ວ ເງິນມັນກະໃກ້ຊິໄດ້ແລ້ວເນາະ ເພາະວ່າທີ່ຈິງອະ ເງິນຢູທູບມັນກະ ທີ່ຈິງຖາມວ່າມັນໄດ້ ມັນຄົບບໍ່ ມັນກະຄົບນະທຸກຄົນ ແຕ່ວ່າເຮົາກະແບ່ງເປັນສ່ວນເປັນສ່ວນໄປ ແລ້ວກະແບ່ງມາຊື້ກ້ອງແດ່ ແລ້ວກະແບ່ງເກັບໄວ້ນຳ ຈັ່ງຊີ້ນະທຸກຄົນ. ກະມື້ນີ້ເນາະທຸກຄົນ ເຮົາໄດ້ມາແລ້ວ ອາລິສາຊື້ມານີ້ໄດ້ປະມານ 2 ອາທິດແລ້ວທຸກຄົນ 2 ອາທິດແລ້ວ ແລ້ວກະຍັງບໍ່ຄ່ອຍໄດ້ຖ່າຍຫຼາຍເນາະ ກະຍັງແບບຫຼິ້ນຍັງບໍ່ເກັ່ງອະ ແຕ່ວ່າກະຊິແບບພະຍາຍາມຫຼິ້ນ ແລ້ວກະຖ່າຍຄລິບ ເວລາເຫັນອີ່ຫຍັງກະຊິຖ່າຍຫຼາຍໆໃຫ້ FC ເບິ່ງເນາະ. ແຕ່ວ່າຊ່ວງນີ້ກະອາດຈະຢູ່ທີ່ແບບຊ່ວງແບບຕຽມສອບ ຕຽມເສັງນະທຸກຄົນ ແລ້ວກະອາລິສາກໍຈະຈົບ ມ.7 ແລ້ວທຸກຄົນ ແລ້ວກະກຽມທີ່ຈະໃຊ້ຊີວິດຕໍ່ໄປ ວ່າຈະຮຽນຕໍ່ຫຍັງ ຫຼືວ່າຈະເຮັດວຽກຫຍັງ ອັນນີ້ກະຕ້ອງຕິດຕາມໄປອີກເນາະທຸກຄົນ ເພາະວ່າມັນກະຢູ່ໃນຊ່ວງແບບຈະຈົບແລ້ວ. ດຽວເຮົາຈະມາຖ່າຍຄລິບມື້ຮຽນຈົບໃຫ້ທຸກຄົນໄດ້ເບິ່ງອີກເນາະທຸກຄົນ ທຸກຄົນຈະໄດ້ເຫັນໃນແບບພາບຊັດໆງາມໆເລີຍ. ອາລິສາກໍຄິດວ່າ ມັນກະດີຢູ່ເນາະ ເຮົາກໍເກັບໄວ້ ເກັບງ່າຍເນາະທຸກຄົນ ເພາະມັນເປັນກະເປົາໃຫ້ ມັນແຖມມານຳ ແບບນີ້ ແບບນີ້ ຫຼືວ່າເຮົາບໍ່ຢາກພົກແບບເປັນກະເປົາຊີ້ ເຮົາກໍຈັບແຕ່ເອົາໃສ່ກ້ອງໄປ ແລ້ວມັນຈະມີເຄສໃຫ້ນຳນະທຸກຄົນ ເຄສແບບປ້ອງກັນແບບມັນກະແທກນະ ແຕ່ວ່າອາລິສາບໍ່ໄດ້ຈັບລົງມາເນາະ ກໍຊິເປັນແບບນີ້ ກະເປົາກ້ອງ ກະດີ ກະເລີດດີເນາະທຸກຄົນ. ໂອເຄທຸກຄົນ ສຳລັບມື້ນີ້ອາລິສາກະຊິມາຣີວິວໃຫ້ປະມານນີ້ທຸກຄົນ ແລ້ວກະຄລິບຕໍ່ໄປອາດຈະໄດ້ເຈີໃນແບບພາບກ້ອງຖ່າຍຮູບຂອງ ບໍ່ແມ່ນກ້ອງຖ່າຍຮູບ ກ້ອງຖ່າຍວິດີໂອໂຕນີ້ເນາະ ແລ້ວຈະເປັນຂອງ DJI ໂຕນີ້ ອາລິສາຄືແບບຈະພະຍາຍາມສ້າງຄລິບໃຫ້ຄົນເບິ່ງໄດ້ເບິ່ງຫຼາຍໆ ແລ້ວກະຊິມາອັບເດດຕະຫຼອດເນາະທຸກຄົນ ຫຼືວ່າວ່າງໆກໍອາດຈະມາໄລຟ໌ສົດລົມກັນກັບ FC. ໂອເຄທຸກຄົນ ສຳລັບຄລິບນີ້ເນາະ ອາລິສາກໍຊິຂໍລາໄປກ່ອນເດີ. ໃຜທີ່ມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງອາລິສາສາວນ້ອຍວຽງຈັນແດ່ເດີ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ.